ສະບາຍດີຕອນແລງວັນເສົາທີ 27 ເດືອນ 9 ປີ 2025. ຕອນນີ້ກໍເປັນເວລາ 21 ໂມງ 21 ນາທີພໍດີເນາະ. ອາຈານເອງຈະມາແນະນຳການແຍກພາຫຸພົດເນາະ ອອກເປັນເຈັດສ່ວນງ່າຍດາຍເນາະ. ກໍຖືວ່າມັນເປັນບົດເລກໜຶ່ງທີ່ວ່າສຳຄັນ ແລ້ວກະໄດ້ນຳໃຊ້ຫຼາຍເນາະ ເຂົ້າໃນການແກ້ຄະນິດສາດ ໂດຍສະເພາະກໍແມ່ນການແກ້ສັງຄະນິດເນາະ ເຮົາກໍມັກໄດ້ນຳໃຊ້ເຊັ່ນດຽວກັນ ສຳລັບການແຍກເສດສ່ວນງ່າຍດາຍເນາະ. ກະໂດຍທົ່ວໄປແລ້ວມັນກໍຈະມີຢູ່ສີ່ກໍລະນີເນາະ ແຕ່ວ່າໂຕນີ້ມັນຕົກຢູ່ໃນກໍລະນີທີສາມເນາະ ກໍລະນີທີສາມເນາະ. ຄຳຖາມທີ່ເພິ່ນໃຫ້ມານີ້ກໍວ່າ ຈົ່ງແຍກ 3x ກຳລັງ 2 ບວກ x ລົບ 2 ສ່ວນໃຫ້ x ລົບ 1 ເນາະ ຄູນໃຫ້ x ກຳລັງ 2 ບວກ 1 ນີ້ອອກເປັນເສດສ່ວນງ່າຍດາຍເນາະ. ກະເຮົາແກ້ໄດ້ຢູ່ສອງວິທີເນາະ ເຮົາໄປເບິ່ງພ້ອມກັນ. ສະເພາະວິທີທີໜຶ່ງນີ້ ເຮົາກໍເລີ່ມຈາກບົດເລກທີ່ເພິ່ນໃຫ້ມາເນາະ ກໍມັນຕົກຢູ່ໃນກໍລະນີທີສາມເນາະ ເຮົາກໍສາມາດຂຽນເປັນຮູບຮ່າງ a ສ່ວນໃຫ້ x ລົບ 1 ເນາະ ບວກ bx ບວກ c ສ່ວນໃຫ້ x ກຳລັງ 2 ບວກ 1 ຕົວນີ້ເນາະ. ຈາກບົດນີ້ນີ້ ເຮົາກໍຂຶ້ນພຸດຮ່ວມເນາະ ໃຫ້ພາກສ່ວນຝາກ້ຳຂວານີ້ເນາະ ກໍຄື a ສ່ວນໃຫ້ x ລົບ 1 ບວກໃຫ້ bx ບວກ c ສ່ວນໃຫ້ x ກຳລັງ 2 ບວກ 1 ນີ້ເນາະ. ເວລາເຮົາຂຶ້ນພຸດຮ່ວມແລ້ວ ເຮົາກໍຈະໄດ້ຮູບຮ່າງນີ້ມາເນາະ. ອັນນີ້ນີ້ມັນບໍ່ມີ x ກຳລັງ 2 ບວກ 1 ເຮົາກໍເອົາ x ກຳລັງ 2 ບວກ 1 ມາຄູນໃສ່ເນາະ ທັງພູດແລ້ວກໍຈຳນວນພູດ. ຕົວນີ້ມັນບໍ່ມີ x ລົບ 1 ເນາະ ເຮົາກໍເອົາ x ລົບ 1 ຄູນໃສ່ຈຳນວນພູດ ແລ້ວກໍຄູນໃສ່ພູດພ້ອມເນາະ ແລ້ວເຮົາກໍຈະໄດ້ພູດຮ່ວມຄືແນວນີ້ເນາະ ກໍຄື x ລົບ 1 ຄູນ x ກຳລັງ 2 ບວກ 1 ເນາະ ກໍຈະໄດ້ຮູບຮ່າງນີ້ມາ. ຫຼັງຈາກນັ້ນແລ້ວ ຈຸດນີ້ນີ້ເຮົາກໍຄູນ a ເຂົ້າໄປຫາ x ກຳລັງ 2 ນີ້ເປັນ a x ກຳລັງ 2 ເນາະ ຄູນ a ໄປຫາ 1 ນີ້ກໍຈະເປັນ a ຕົວນີ້ກໍຄູນ bx ນີ້ໄປຫາ x ເນາະ ກໍຈະເປັນ bx ກຳລັງ 2 ຕົວນີ້ຄູນ bx ໄປຫາລົບ 1 ເນາະ ກໍຈະເປັນລົບ bx ຕົວນີ້ເນາະ ແລ້ວກໍ c ຄູນໄປຫາ x ນີ້ກໍຈະເປັນ cx ເນາະ c ຄູນໄປຫາລົບ 1 ກໍຈະເປັນລົບ c ເນາະ. ຖືວ່າເຮົາໄດ້ຮູບຮ່າງນີ້ມາ. ຫຼັງຈາກນັ້ນແລ້ວ ເຮົາກໍໄປຈອນເຂົ້າຫາກັນເພື່ອຈະແຍກອອກເປັນສ່ວນຄູນ. ຈອນຕົວໃດກໍຄື x ກຳລັງ 2 ເນາະ x ກຳລັງ 2 ບ່ອນນີ້ກໍເປັນ ax ກຳລັງ 2 ຕົວນີ້ກໍເປັນ bx ກຳລັງ 2 ນີ້ເຮົາເອົາເຂົ້າຫາກັນ ແລ້ວເຮົາແຍກ x ກຳລັງ 2 ນີ້ເປັນສ່ວນຄູນເນາະ. ສະເພາະພູດໃດທີ່ວ່າມີ x ເຮົາກໍເອົາເຂົ້າຫາກັນ ຢູ່ໃນນີ້ມັນກໍມີ cx ກັບລົບ bx ນີ້ ເຮົາເອົາເຂົ້າຫາກັນ ແລ້ວເຮົາແຍກເອົາ x ອອກເປັນສ່ວນຄູນ ເພາະວ່າມີ x ຄືກັນເນາະ ແຍກ x ອອກເປັນສ່ວນຄູນ. ຫຼັງຈາກນັ້ນ ຈຳນວນທີ່ວ່າມັນບໍ່ມີຕົວປ່ຽນເນາະ ຄື a ກັບລົບ c ນີ້ ເຮົາກໍເອົາໄປຫາກັນ ນີ້ໄດ້ຕົວນີ້ມາເນາະ ແລ້ວກໍສ່ວນໃຫ້ x ລົບ 1 ຄູນໃຫ້ x ກຳລັງ 2 ບວກ 1 ຄືເກົ່າເນາະ. ຫຼັງຈາກນັ້ນແລ້ວ ເຮົາກໍຈະໄດ້ສະເໝີຜົນ ສະເໝີຜົນຕົວນີ້ຂຶ້ນມາເນາະ ກໍຄື 3x ກຳລັງ 2 ບວກ x ລົບ 2 ນີ້ ຕົວນີ້ນີ້ເນາະ ຕົວທີ່ວ່າມັນຢູ່ຟາກກ້ຳຊ້າຍນີ້ນະເນາະ. ເວລາທີ່ວ່າເຮົາຂຶ້ນພູດແລ້ວ ພູດມັນເທົ່າກັນ ເຮົາກໍສາມາດປະພູດໄດ້ເນາະ ກໍຈະໄດ້ສະເໝີຜົນຕົວນີ້ເນາະ. ນີ້ກໍຂຽນສະເໝີຜົນຕົວນີ້ລົງມາ ກໍຖືວ່າ ຫຼັງຈາກນັ້ນແລ້ວເຮົາກໍໄປປຽບທຽບສຳປະສິດເນາະ ຟາກຊ້າຍຟາກຂວາ ປຽບທຽບແນວໃດ? ອັນນີ້ x ກຳລັງ 2 ເຮົາກໍໄປເບິ່ງສຳປະສິດຂອງ x ກຳລັງ 2 ໃສ່ກັນເນາະ ແລ້ວກະສຳປະສິດຂອງ x ເຮົາກໍໄປເບິ່ງສຳປະສິດຂອງ x ໃສ່ກັນເນາະ ລະຫວ່າງຟາກຊ້າຍກັບຟາກຂວານີ້ນະ ແລ້ວກະຈຳນວນຄົງຄ່າເນາະ ຈຳນວນຄົງຄ່າຢູ່ຟາກກ້ຳຊ້າຍມັນຈະເປັນລົບ 2 ຟາກກ້ຳຂວາມັນຈະເປັນ a ລົບ c. ສະນັ້ນເມື່ອປຽບທຽບສຳປະສິດຄືແນວນີ້ເນາະ, ສຳປະສິດຂອງ x ກຳລັງສອງນີ້ ເພາະວ່າມັນເທົ່າກັນຢູ່ແລ້ວເນາະ, ສະນັ້ນເຮົາສາມາດຂຽນໄດ້ a ບວກ b ເທົ່າກັບສາມ ນີ້ ເພາະສຳປະສິດຂອງ x ກຳລັງສອງຢູ່ຟາກກ້ຳຊ້າຍນີ້ເປັນສາມເດ້, ຟາກກ້ຳຂວານີ້ເປັນ a ບວກ b ເນາະ, ຕ້ອງເປັນ x ກຳລັງສອງກັບ x ກຳລັງສອງຄືກັນໄດ໋ ນີ້ເນາະ. ສຳປະສິດຂອງ x ຟາກກ້ຳຂວາເປັນສີ່ລົບ b ເນາະ, ຟາກກ້ຳຊ້າຍມັນມີ x ອາລາ ນີ້ສະແດງວ່າສຳປະສິດຂອງມັນເປັນໜຶ່ງເນາະ, ສະແດງວ່າສີ່ລົບ b ກໍຕ້ອງເທົ່າກັບໜຶ່ງເນາະ. ເພິ່ນບໍ່ຂຽນຫຍັງໄວ້ນີ້ ສະແດງວ່າແມ່ນໜຶ່ງແຫຼະນີ້ ສຳປະສິດຂອງ x ນີ້ເນາະ, x ຕົວນີ້ເນາະ. ລຳນີ້ໂຕຄົງຄ່ານີ້ ໂຕທີ່ວ່າມັນບໍ່ມີຕົວປ່ຽນນີ້ນະ a ລົບສີ່ ມັນກໍຈະເທົ່າກັບລົບສອງ ນີ້ a ລົບສີ່ເທົ່າກັບລົບສອງ. ອັນນີ້ແມ່ນເຮົາໄດ້ຈາກການປຽບທຽບສຳປະສິດຕົວນີ້ເນາະ. ຫຼັງຈາກນັ້ນແລ້ວ ເພື່ອເຮົາຈະຖອນເອົາ ຫຼືວ່າເພື່ອເຮົາຈະໄດ້ຄ່າຂອງ a b c ເຮົາກະເຮັດໄດ້ຫຼາຍຮູບແບບ, ແຕ່ຢູ່ໃນນີ້ອາຈານຈະນຳສະເໜີຮູບແບບນີ້ເນາະ, ຄືອາຈານໄດ້ຈາກສົມຜົນສາມນີ້ ອາຈານກໍຖອນເອົາ a, a ມັນເທົ່າກັບລົບສອງບວກສີ່ເນາະ, ເພາະວ່າລົບສີ່ຢູ່ຝັ່ງນີ້ນີ້ ເວລາອາຈານເອົາຍ້າຍຂ້າມມາ ເວົ້າງ່າຍໆເນາະ, ອາຈານເອົາຍ້າຍຂ້າມມາຟາກກ້ຳຂວານີ້ ມັນຈະເປັນບວກເນາະ. ແລ້ວກະ b ອາຈານຖອນເອົາຄ່າຂອງ b, b ມັນກໍເທົ່າກັບລົບໜຶ່ງບວກສີ່ ເປັນຫຍັງຄືເປັນລົບໜຶ່ງ? ເພາະວ່າເວລາອາຈານເອົາສີ່ຍ້າຍຂ້າມມາຟາກກ້ຳຂວານີ້ ມັນຈະເປັນລົບສີ່ເນາະ, ເປັນໜຶ່ງລົບສີ່. ແຕ່ວ່າ b ມັນຕິດຄ່າລົບຢູ່ແມ່ນບໍ່? ເຮົາຄູນລົບເຂົ້າທັງສອງຟາກເນາະ, ເຂົ້າທັງສອງຟາກ ເຮົາກໍຈະໄດ້ລົບຄູນລົບນີ້ເປັນບວກເນາະ, ນີ້ເປັນບວກ b ຕົວນີ້, ແຕ່ວ່າຄູນລົບໄປຫາບວກໜຶ່ງ ມັນຈະເປັນລົບໜຶ່ງເນາະ, ແຕ່ວ່າເຮົາຍ້າຍສີ່ຂ້າມມາເປັນຄ່າລົບແມ່ນບໍ່? ປົກກະຕິເນາະ, ອັນນີ້ອາຈານເຮັດລັດເອົາເດີ, ແລ້ວກໍຄູນລົບເຂົ້າໄປມັນເປັນບວກສີ່ນີ້ນະເນາະ. ຖ້າຈະຂຽນໃຫ້ມັນລະອຽດກໍຄືລົບ b ຈະເທົ່າກັບໜຶ່ງລົບສີ່ເນາະ, ຫຼັງຈາກນັ້ນແລ້ວຈຶ່ງຄູນລົບເຂົ້າທັງສອງຟາກ ມັນກໍຈະໄດ້ b ເທົ່າກັບລົບໜຶ່ງບວກສີ່ຕົວນີ້ມາເນາະ. ເຮົາໄດ້ຄ່າຂອງ a ຄ່າຂອງ b ແລ້ວ, ອາຈານກໍໄປແທນໃສ່ສົມຜົນທີໜຶ່ງນີ້ເນາະ, ສ່ວນທີໜຶ່ງ. ຄັນຖ້າວ່າເຮົາຈະຖອນເອົາເລີຍ ວ່າມັນຄ່າ b ນີ້ເດ້, b ຄ່າເປັນໂຕທີ່ວ່າເຮົາຍັງບໍ່ຮູ້ເນາະ, ຄັນເຮົາຊິຖອນເອົາ a, a ກໍຈະເທົ່າກັບສາມລົບ b ປະມານນີ້ແຫຼະເນາະ, ມັນຈະຫາຄ່າຂອງ b ຫັ້ນ. ແຕ່ວ່າເວລາເຮົາເອົາຄ່າຂອງ a ຂອງ b ມາແທນແລ້ວ ມັນຈະມີຕົວລັບເນາະ, ຕົວທີ່ວ່າຍັງບໍ່ຮູ້ນະ ພຽງຕົວດຽວຄືສີ່ຫັ້ນເນາະ. ນີ້ ເວລາເຮົາແທນແລ້ວມັນຈະ ຕົວນີ້ກໍເປັນສີ່ ຕົວນີ້ກໍເປັນສີ່ເນາະ, ຕົວທີ່ວ່າເຮົາຍັງບໍ່ຮູ້ກໍມີແຕ່ຕົວດຽວ ຄືສີ່ເນາະ. ຢູ່ໃນນີ້ ບວກນີ້ເພາະວ່າຄູນເຂົ້າໄປຫາລົບນີ້ມັນເປັນລົບຢູ່ແລ້ວເນາະ, ບວກຄູນກັບບວກມັນກໍເປັນບວກ, ໝາຍຄວາມວ່າສີ່ຢູ່ນີ້ມີຕົວໜຶ່ງ ຢູ່ນີ້ມີຕົວໜຶ່ງ ກໍເປັນສອງສີ່ເນາະ. ຕົວນີ້ນີ້ລົບໜຶ່ງ ຕົວນີ້ລົບສອງ ເຮົາກໍເອົາໂຮມເຂົ້າກັນເນາະ, ໂຮມເຂົ້າກັນມັນກາຍເປັນລົບສາມ, ລົບສາມມັນຍ້າຍຂ້າມມາຝັ່ງນີ້ ມັນເປັນສາມບວກສາມ ມັນເປັນຫົກເນາະ. ປົກກະຕິແລ້ວເຮົາຕ້ອງເຮັດເປັນສອງສີ່ມັນເທົ່າກັບຫົກ ລະເວລາຖອນເອົາຄ່າຂອງສີ່ແລ້ວມັນຈະເປັນຫົກຫານສອງ, ຫົກຫານສອງມັນຈະໄດ້ສາມ ຕົວນີ້ຄ່າຂອງສີ່. ຫຼັງຈາກເຮົາໄດ້ຄ່າຂອງສີ່ແລ້ວ ເຮົາກໍໄປແທນໃສ່ໝ່ອງນີ້ ມັນກໍຈະເປັນສາມລົບໜຶ່ງ ມັນຍັງເຫຼືອສອງ ສະແດງວ່າ b ມັນເທົ່າກັບສອງເນາະ. ກະເອົາສາມມາແທນໃສ່ນີ້ ສາມລົບສອງເນາະ, ເພາະວ່າມັນຖືກເຄື່ອງໝາຍຕ່າງກັນນີ້ ມັນລົບສອງບວກສາມ ມັນກໍຈະເທົ່າກັບໜຶ່ງເນາະ, ສະແດງວ່າຄ່າຂອງ a ເທົ່າກັບໜຶ່ງ, ຄ່າຂອງ b ເທົ່າສອງ, ຄ່າຂອງ c ເທົ່າສາມເນາະ. ອັນນີ້ແມ່ນເຮົາສາມາດເຮັດແບບນີ້ໄດ້. ອັນນີ້ແມ່ນວິທີທີໜຶ່ງ ວິທີປຽບທຽບເນາະ. ຫຼັງຈາກທີ່ວ່າເຮົາໄດ້ຄ່າຂອງ a ຄ່າຂອງ b ມາແລ້ວ ເຮົາກໍມາແທນໃສ່ສະເໝີຜົນທາງເທິງນີ້ແຫຼະເນາະ. ຄ່າຂອງ a ເທົ່າໜຶ່ງ ກໍເອົາໜຶ່ງແທນໃສ່ຕຳແໜ່ງຂອງ a ນີ້, ຄ່າຂອງ b ເທົ່າສອງ ເຮົາກໍເອົາສອງແທນໃສ່, ຄ່າຂອງ c ເທົ່າສາມ ກໍເອົາສາມແທນໃສ່ເນາະ. ດັ່ງນັ້ນແລ້ວເຮົາກໍຈະໄດ້ຕົວນີ້ຂຶ້ນມານີ້ເນາະ, ຖືວ່າເປັນຄຳຕອບເນາະ, ຖືວ່າເຮົາໄດ້ເສດສ່ວນງ່າຍດາຍແລ້ວໃນເວລານີ້ເນາະ. ອັນນີ້ແມ່ນວິທີທີໜຶ່ງ ວິທີປຽບທຽບສຳປະສິດເນາະ, ກໍຖືວ່າເບິດເທົ່ານີ້. ຄັນຖ້າວ່າເຮົາບໍ່ຖະໜັດໃນການແກ້ດ້ວຍວິທີປຽບທຽບສຳປະສິດ ເຮົາກໍອາດຈະໃຊ້ເປັນວິທີທີສອງ. ອີກວິທີໜຶ່ງທີ່ວ່າເຮົາຈະ ແຄ່ນີ້ ກະແມ່ນເລີ່ມຈາກບົດເລກທີ່ວ່າເພິ່ນໃຫ້ມາເນາະ ເຮົາກະຂຽນອອກມາໃນຮູບຮ່າງນີ້ເນາະ ກະໂດຍອີງໃສ່ກໍລະນີທີສາມຫັ້ນນະເນາະ ເຮົາກະຈະໄດ້ 3x ກຳລັງສອງບວກ x ລົບ 2 ສ່ວນໃຫ້ x ລົບ 1 ຄູນໃຫ້ x ກຳລັງສອງບວກ 1 ນີ້ກໍຈະເທົ່າກັບ a ສ່ວນໃຫ້ x ລົບ 1 ແລ້ວບວກໃຫ້ bx ບວກ 4 ສ່ວນໃຫ້ x ກຳລັງສອງບວກ 1 ນີ້ເນາະ ແລ້ວເຮົາກໍຂຶ້ນພູດຮ່ວມເນາະ ຄູນ x ກຳລັງສອງບວກ 1 ໄປຫາ a ແລ້ວກໍຄູນ x ລົບ 1 ໄປຫາ bx ບວກ 4 ເນາະ. ຫຼັງຈາກທີ່ວ່າພູດມັນເທົ່າກັນແລ້ວ ເຮົາກໍສາມາດປະພູດໄດ້ເນາະ ປະພູດໄດ້ ເຮົາກໍຈະໄດ້ສະເໝີພົດນີ້ມາ. ຫຼັງຈາກນັ້ນແລ້ວກໍໄປຊອກຫາຄ່າຂອງ a ຄ່າຂອງ b ໂດຍທີ່ວ່າເຮົາກຳນົດເອົາຄ່າຂອງ x ທີ່ວ່າເວລາເຮົາມາໄລ່ແລ້ວມັນບໍ່ສັບສົນຫັ້ນເນາະ. ປົກກະຕິລະ ອາຈານກໍຈະເລີ່ມຈາກຄ່າທີ່ວ່າເຮັດໃຫ້ພູດຂອງມັນນີ້ເທົ່າ 0 ຫັ້ນເນາະ. ເຮົາສັງເກດມື້ນີ້ ຄ່າທີ່ວ່າເຮັດໃຫ້ພູດຂອງມັນເທົ່າ 0 ກໍຈະເປັນ 1 ເນາະ ກະເວລາທີ່ວ່າເຮົາເອົາ 1 ມາລົບ 1 ນີ້ມັນເປັນ 0 ເດ້ 0 ຄູນໃຫ້ x ກຳລັງສອງບວກ 1 ກໍຈະອອກ 0 ເນາະ. ສະນັ້ນອາຈານຈະເລີ່ມຈາກ x ເທົ່າກັບ 1 ກ່ອນເນາະ. x ເທົ່າກັບ 1 ນີ້ເຮົາກໍເອົາ 1 ນີ້ໄປແທນໃສ່ຕຳແໜ່ງຂອງ x ຢູ່ໃນສະເໝີພົດຕົວນີ້ເນາະ. ບ່ອນໃດມີ x ເຮົາກໍເອົາ 1 ແທນເນາະ ຄື x ກຳລັງສອງນີ້ມັນກໍຈະກາຍເປັນ 1 ກຳລັງສອງບວກ 1 ເນາະ bx ກໍຈະກາຍເປັນ b ຄູນ 1 ເນາະ ແລ້ວບວກ 4 ເນາະ x ລົບ 1 ກໍຈະກາຍເປັນ 1 ລົບ 1 ເນາະ ແລ້ວກໍຈະເທົ່າກັບນີ້ 3x ກຳລັງສອງກໍຈະເປັນ 3 ຄູນ 1 ກຳລັງສອງ ບວກໃຫ້ x ກໍຈະເປັນບວກ 1 ລົບ 2 ກໍຈະປະມານນີ້. ຫຼັງຈາກນັ້ນແລ້ວກໍ ຕົວນີ້ນີ້ 1 ກຳລັງສອງມັນອອກ 1 1 ບວກ 1 ມັນກໍເປັນ 2 ສະນັ້ນຕົວນີ້ຈະເປັນ 2a ເປັນ 2a. ແຕ່ວ່າຕົວນີ້ນີ້ 1 ລົບ 1 ມັນເປັນ 0 0 ຄູນມາຫາ b ນີ້ມັນກໍຈະເປັນ 0 ເນາະ ເພາະວ່າ b ຄູນ 1 ມັນອອກ b ຢູ່ແລ້ວເນາະ. ຕົວນີ້ນີ້ເອົາ 0 ຄູນເຂົ້າໄປນີ້ກໍຈະເປັນ 0 ນີ້ນະ. ຕົວນີ້ຄືກັນ ເວລາ 1 ລົບ 1 ມັນເປັນ 0 ແລ້ວ ຄູນມາຫາ 4 ກໍເປັນ 0 ເນາະ. ສະນັ້ນຟາກກຳຊ້າຍນີ້ມັນຈະຍັງເຫຼືອແຕ່ 2a ນີ້. ແຕ່ວ່າຟາກກຳຂວານີ້ 1 ກຳລັງສອງມັນອອກ 1 1 ຄູນ 3 ເປັນ 3 3 ບວກ 1 ເປັນ 4 ລົບ 2 ກໍຍັງເຫຼືອຢູ່ 2 ນີ້. ສະນັ້ນ 2a ເທົ່າກັບ 2 ເຮົາກໍສາມາດຖອນເອົາຄ່າຂອງ a ໄດ້ a ກໍເທົ່າກັບ 2 ສ່ວນ 2 2 ຫານ 2 ກໍເທົ່າກັບ 1 ເນາະ. ສະແດງວ່າຄ່າຂອງ a ມັນເທົ່າກັບ 1 ນະ. ຕົວຕໍ່ໄປ ຄ່າຂອງ x ທີ່ວ່າເຮັດໃຫ້ການຄິດໄລ່ບົດເລກຂອງເຮົາບໍ່ສັບສົນເນາະ ຄິດໄລ່ງ່າຍກໍຄື x ເທົ່າກັບ 0 ນັ້ນແຫຼະເນາະ. ຖ້າວ່າ x ເທົ່າກັບ 0 ເນາະ ເຮົາກໍເອົາ 0 ນີ້ໄປແທນໃສ່ຕຳແໜ່ງຂອງ x ເນາະ ແທນໃສ່ຕຳແໜ່ງຂອງ x ເບິດເນາະ. ຕົວນີ້ກາຍເປັນ 0 ກຳລັງສອງ ແມ່ນບໍ່? ຕົວນີ້ມັນກໍຈະກາຍເປັນ b ຄູນ 0 ຕົວນີ້ກໍຈະກາຍເປັນ 0 ລົບ 1 ຕົວນີ້ກໍຈະເປັນ 3 ຄູນ 0 ກຳລັງສອງ ຕົວນີ້ກໍເປັນບວກ 0 ລົບ 2 ເນາະ ເພາະວ່າເຮົາກຳນົດເອົາຄ່າຂອງ x ມັນເທົ່າກັບ 0 ນີ້ເດີ. ຫຼັງຈາກນັ້ນແລ້ວ ເຮົາກໍຈະໄດ້ a ລົບ 4 ກໍເທົ່າກັບລົບ 2 ເນາະ ເພາະວ່າຕົວນີ້ນີ້ ເພາະວ່າ 0 ກຳລັງສອງມັນອອກ 0 0 ຄູນ 3 ມັນອອກ 0 0 ບວກ 0 ເປັນ 0 0 ລົບ 2 ກໍຍັງເຫຼືອລົບ 2 ເນາະ. ຕົວນີ້ນີ້ b ນີ້ວ່າແມ່ນຄູນ 0 ມັນເປັນ 0 ແລ້ວ ຕົວນີ້ລົບ 1 ຄູນມາຫາ 4 ນີ້ ລົບ 1 ມັນ 0 ລົບ 1 ມັນອອກລົບ 1 ນີ້ ລົບ 1 ຄູນມາຫາ 4 ນີ້ມັນອອກລົບ 4 ນີ້ເນາະ. ຕົວນີ້ 0 ກຳລັງສອງມັນອອກ 0 ເນາະ ເຫຼືອ 1 ນີ້ 1 ຄູນ a ກໍເປັນ a ເຫັນບໍ່? ນີ້ເນາະ. ຫຼັງຈາກນັ້ນແລ້ວຄ່າຂອງ a ເຮົາຊອກໄດ້ແລ້ວນີ້ ມັນເທົ່າ 1 ກໍແທນ 1 ໃສ່ເນາະ 1 ລົບ 4 ເທົ່າກັບລົບ 2 ເຫັນບໍ່? ນີ້ ຫຼັງຈາກນັ້ນແລ້ວກໍຍ້າຍລົບ 1 ຂ້າມໄປ ກໍຈະເປັນ ຍ້າຍ 1 ຂ້າມໄປເປັນລົບ 1 ເນາະ ລົບ 4 ເທົ່າກັບລົບ 3 ເນາະ ລົບ 4 ເທົ່າກັບລົບ 3 ນີ້ ສະນັ້ນ 4 ກໍຕ້ອງເທົ່າກັບ 3 ນີ້ເນາະ. ເຮົາໄດ້ຄ່າຂອງ a ຄ່າຂອງ 4 ແລະ ຍັງຄ່າຂອງ b. ສະເພາະຄ່າຂອງ b ນີ້ ອາຈານໄດ້ເລືອກເອົາ x ເທົ່າກັບລົບ 1 ເນາະ. ສະເພາະ x ເທົ່າກັບລົບ 1 ນີ້ກໍບໍ່ໄດ້ກຳນົດຕາຍໂຕຕົວນີ້ເນາະ ບໍ່ໄດ້ກຳນົດຕາຍໂຕ ອາດຈະເອົາ x ເທົ່າກັບ 2 ກໍໄດ້ເນາະ. ຕົວນີ້ບໍ່ໄດ້ກຳນົດຕາຍໂຕ ພຽງແຕ່ວ່າເຮົາເອົາຄ່າຂອງ x ມາ ແລະ ເຮັດໃຫ້ການຄິດໄລ່ບົດເລກຂອງເຮົາມັນບໍ່ສັບສົນເນາະ ເຮົາກໍສາມາດເອົາໄດ້ເນາະ. ຖືວ່າ x ເທົ່າກັບ 1 ນີ້ບໍ່ໄດ້ກຳນົດຕາຍໂຕເນາະ ບໍ່ໄດ້ກຳນົດຕາຍໂຕ ເຮົາອາດຈະເອົາຈຳນວນອື່ນກໍໄດ້ ພຽງແຕ່ໃຫ້ການຄິດໄລ່ຫັ້ນບໍ່ສັບສົນກໍພໍເນາະ. ຖ້າວ່າເອົາ x ເທົ່າກັບ -1 ນີ້ ເຮົາກໍໄປແທນໃສ່ ຄືຈັ່ງສອງກໍລະນີຂ້າງເທິງ ທີ່ວ່າອາຈານພາໄລ່ຜ່ານມາຫັ້ນເນາະ. ຕົວນີ້ເປັນ -1 ກຳລັງສອງ b ຄູນ -1 ຕົວນີ້ກໍ -1 -1 ເຫັນບໍ່? -1 -1 ນີ້ບໍ່ແມ່ນເປັນບວກ 1 ໃດ໋ ຕົວນີ້ເນາະ. ຕົວນີ້ເອົາໂຮມກັນນີ້ນະ ມັນບໍ່ໄດ້ເອົາມາຄູນກັນໃດ໋ ຕົວນີ້ເນາະ. -1 -1 ນີ້ມັນໂຮມກັນກໍຕ້ອງເປັນ -2 ນີ້ນະ. ຕົວນີ້ກໍເປັນລົບ b ນະ. ຕົວນີ້ -1 ກຳລັງສອງນີ້ ເພາະວ່າມັນອອກ 1 ແລ້ວ ລົບຈຳນວນລົບຂຶ້ນກຳລັງຄູ່ນະ ມັນຈະອອກເປັນຈຳນວນບວກ 1 ບວກ 1 ກໍເປັນ 2 ເນາະ. ຕົວນີ້ຄືກັນ ເປັນ 1 ຄູນ 3 ນີ້ນະ -1 ຄູນກຳລັງສອງມັນອອກ 1 ເດ້. ຕົວນີ້ເພາະວ່າລົບຄູນບວກນີ້ມັນອອກເປັນລົບເດ້ເນາະ. 3 ບວກ 3 ລົບ 3 ກໍເປັນ 0 ພາກຄ້ຳຂວານີ້ຈະເປັນ 0 ເດ້ນີ້ເນາະ ເປັນ 0 ເນາະ. ຕົວນີ້ຄືວ່າອອກ 2a ນີ້ກໍເປັນ 2b 2b ນີ້ກໍມາຈາກຕົວນີ້ແຫຼະເນາະ ມາຈາກຕົວນີ້. ເປັນຫຍັງຄືວ່າແນວນັ້ນ? ຕົວນີ້ເປັນ ໂຮມກັນເປັນ -2 -2 ຄູນໃຫ້ລົບ b ກໍກາຍເປັນບວກ 2b. ຕົວນີ້ -2 ຄູນໃຫ້ບວກ 4 ກໍກາຍເປັນລົບ 2c ນີ້ເນາະ. ສະນັ້ນ ຢູ່ໃນຫັ້ນຄ່າຂອງ a ເຮົາຮູ້ແລ້ວມັນເທົ່າກັບ 1 ຄ່າຂອງ c ເຮົາກໍໄດ້ແລ້ວມັນເທົ່າ 3 ເຮົາກໍແທນໃສ່ເນາະ ຄ່າຂອງ a ແທນໃສ່ ຄ່າຂອງ c ແທນໃສ່ເນາະ. ຕົວນີ້ ເພາະວ່າພາກຄ້ຳຂວານີ້ມັນອອກ 0 ເນາະ. ຈາກນັ້ນແລ້ວເຮົາກໍຈະໄດ້ຕົວນີ້ມາ 2 ຄູນ 1 ເປັນ 2 2 ຄູນ 3 ມັນອອກ 6 ເນາະ ແຕ່ວ່າຢ່າລືມວ່າມັນຖືເຄື່ອງໝາຍລົບຕົວນີ້ເນາະ. ຈາກນັ້ນແລ້ວ 6 ລົບ 6 ເອົາອອກ 2 ແລ້ວມັນຍັງເຫຼືອລົບ 4 ໄດ້ນີ້ເນາະ 2b ລົບ 4 ເທົ່າ 0 ເນາະ. ແລ້ວຍ້າຍ 4 ຂ້າມໄປຟາກຄ້ຳຂວາ ມັນກໍຈະກາຍເປັນບວກເນາະ ບວກ 4 ເນາະ 2 ນີ້ກໍລົງມາຫານ 4 ຫານ 2 ມັນກໍຈະໄດ້ຢູ່ 2 ນີ້. ສະນັ້ນຄ່າຂອງ b ກໍຖືວ່າເທົ່າກັບ 2. a b c ເຮົາຮູ້ເບິດແລ້ວ ແລ້ວເຮົາກໍໄປແທນໃສ່ສະເໝີຜົນຢູ່ໃນເບື້ອງຕົ້ນຫັ້ນ ນີ້ເຮົາກໍຈະໄດ້ຕົວນີ້ມາເນາະ ຄື 3x ກຳລັງສອງບວກ x ລົບ 2 ສ່ວນໃຫ້ x ລົບ 1 ຄູນໃຫ້ x ກຳລັງສອງບວກ 1 ເນາະ ກໍຈະເທົ່າກັບ 1 ສ່ວນໃຫ້ x ລົບ 1 ແລ້ວບວກໃຫ້ 2x ບວກ 3 ສ່ວນໃຫ້ x ກຳລັງສອງບວກ 1 ເນາະ. ອັນນີ້ແມ່ນເຮົາແທນຄ່າຂອງ a ຄ່າຂອງ b ຄ່າຂອງ c ໃສ່ a ແມ່ນເທົ່າ 1 b ເທົ່າ 2 c ເທົ່າ 3 ເນາະ ກໍແທນໃສ່ ກໍຖືວ່າມາຮອດນີ້ເນາະ ເຮົາກໍຖືວ່າໄດ້ເສດສ່ວນງ່າຍດາຍເນາະ ວ່າເຮົາໄດ້ເສດສ່ວນງ່າຍດາຍແລ້ວເນາະ ກໍຖືວ່າຈຸດປະສົງຂອງການແກ້ບົດເລກຂອງເຮົາກໍຖືວ່າບັນລຸເນາະ. ກະບົດເລກບົດນີ້ສາມາດແກ້ໄດ້ສອງວິທີເນາະ ເຮົາສະດວກວິທີໃດກໍໄປແກ້ວິທີນັ້ນເນາະ. ອາຈານຈະອະທິບາຍໄວ້ພຽງສ່ຳນີ້ເນາະ ກໍພົບກັນໃໝ່ໃນມື້ຕໍ່ໄປເນາະ. ຂໍຂອບໃຈ.